ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະທຸກທ່ານ. ມື້ນີ້ຈະພາທຸກທ່ານໄປເບິ່ງເດີ່ນສະກາຍຄັບເນາະ ບ່ອນເຂົາເຈົ້າຂຶ້ນບາລູນ ຂຶ້ນພາຣາມໍເຕີທຸກທ່ານ. ມື້ນີ້ ໂອ້ ເນາະ ຢູ່ທີ່ເມືອງວັງວຽງ. ໂອ້ ແຖວນີ້ເຂົາຈົກປັບດິນ. ບັນຍາກາດຕອນ 4 ໂມງເນາະ ຕອນນີ້ 4 ໂມງປາຍ. ມື້ນີ້ວັນທີ 18 ເດືອນມີນາຄົມ 2026 ທຸກທ່ານ. ໂອ້ ຢູ່ວັງວຽງເຮົານີ້ບໍ່ມີນ້ຳມັນທຸກທ່ານເນາະ ຂາດ. ເຂົາເປີດແຕ່ຕອນເຊົ້າ ຕອນ 7 ໂມງ 8 ໂມງເຊົ້າຫັ້ນ. ຕອນແລງນີ້ປິດໝົດ ຢູ່ຂອບເຂດປ້ຳແຖວວັງວຽງເນາະ. ບໍ່ໄດ້ມີນ້ຳມັນເນາະ ອອກມາຖ່າຍຄລິບໃຫ້ທຸກທ່ານເຮົາເບິ່ງ. ໂອ້ຍ ໄປໃສບໍ່ໄດ້ເລີຍທຸກທ່ານເນາະ. ນັກທ່ອງທ່ຽວມາວັງວຽງຊ່ວງນີ້ກໍຖືວ່ານ້ອຍລົງເດ້ທຸກທ່ານ ເພາະວ່າຄ່າທ່ອງທ່ຽວເນາະ ຄ່າບໍລິການທ່ອງທ່ຽວ ລົດນຳທ່ຽວອີ່ຫຍັງຕ່າງໆ ປັບຂຶ້ນລາຄາຊ່ວງນີ້ ລາຄາແພງ. ໂອ້ ນີ້ ອັນນີ້ຈະເປັນລົດຕຸກໆເນາະ ຮັບສົ່ງນັກທ່ອງທ່ຽວ ມາຈອດແຖວນີ້. ອັນນີ້ຈະເປັນເດີ່ນສະກາຍຄັບເນາະ ເປັນເດີ່ນຂຶ້ນພາຣາມໍເຕີ ຂຶ້ນບາລູນຈັ່ງຊີ້ ຍາມແລງທຸກທ່ານ. ຄົນຫຼາຍເດ້ມື້ນີ້ເນາະ ປະມານ 4 ໂມງ 5 ໂມງແລງ ເພິ່ນກໍຈະເລີ່ມເປົ່າບາລູນເນາະ ຢູ່ນີ້ ຢູ່ເດີ່ນແຫ່ງນີ້ທຸກທ່ານ ເປົ່າບາລູນເນາະ ກຳລັງຈະຂຶ້ນພານັກທ່ອງທ່ຽວທ່ຽວຊົມເນາະ. ເປັນເດີ່ນຊົມວິວອີກເດີ່ນໜຶ່ງເນາະ ທີ່ມີນັກທ່ອງທ່ຽວເຂົ້າມາທ່ຽວຊົມ ຊົມບາລູນຂຶ້ນກັບພາຣາມໍເຕີຈັ່ງຊີ້ທຸກທ່ານ. ຕອນຍາມແລງນີ້ຫຼາຍເດີ່ນແຫ່ງນີ້ເນາະ ຢູ່ເມືອງວຽງ. ຕອນນີ້ກໍປະມານ 4-5 ໂມງເນາະ. ນັ້ນຈະເປັນບາລູນທີ່ເຂົາຈອງເຊືອກ ກຽມແລ້ວ ຕອນນີ້ກຽມເປົ່າແລ້ວເນາະ. ດຽວຈະຊູມໃຫ້ທຸກທ່ານເບິ່ງເນາະ ຢູ່ໃກ້ໆ. ຈະເປັນເດີ່ນຫຍ້າເນາະ ຂຽວງາມເດ້ເດີ່ນນີ້. ນັກທ່ອງທ່ຽວມັກມາຕະຫຼອດນະ ຢູ່ນີ້ທຸກທ່ານ. ຕອນນີ້ນັກທ່ອງທ່ຽວເລີ່ມທະຍອຍເຂົ້າມາທ່ຽວແລ້ວເດ້. ມັນຈະມີເປັນຈຸດ ສ່ວນຫຼາຍເຂົາຈະມາເປັນກຸ່ມເນາະ ມາຫຼາຍໆຄົນຈັ່ງຊີ້ທຸກທ່ານ. ລົດເຂົາກໍຈະພານັກທ່ອງທ່ຽວເນາະ ມາຊົມວິວເນາະ ມາເບິ່ງບາລູນເນາະ. ນີ້ເປັນທາງເຂົ້າມາ ມາເປັນຄັນລົດເລີຍທຸກທ່ານເນາະ ມາດ້ວຍລົດຕຸກໆເນາະ ລົດຮອນໄດຈັ່ງຊີ້. ໂອ້ ອັນນີ້ໜ້າຈະແມ່ນ ນັກທ່ອງທ່ຽວທີ່ຂຶ້ນບາລູນເນາະ ເຂົາກໍມີລົດມາຂັບໄປຮັບເນາະ ແລ້ວກໍມາສົ່ງ ມາຂຶ້ນບາລູນຫັ້ນເນາະ ເຂົ້າໄປໃນເດີ່ນຫັ້ນ ແລ້ວກໍຂຶ້ນບາລູນ. ເຕັມໆເລີຍແຖວນີ້. ດຽວຈະພາທຸກທ່ານຍ່າງເຂົ້າໄປຊົມເບິ່ງທາງດ້ານໃນເນາະ. ເປັນເດີ່ນຂຶ້ນພາຣາມໍເຕີເນາະ ທີ່ມີນັກທ່ອງທ່ຽວເຂົ້າມາທ່ຽວຊົມ ຖືວ່າຫຼາຍເດ້ ເດີ່ນແຫ່ງນີ້ເນາະທຸກທ່ານ. ໂອ້ ຄຶກຄື້ນຫຼາຍ. ໂອ້ ຄຶກຄື້ນ. ໂຊນທາງໃນກໍຈະເປັນແບບມີຮ້ານອາຫານພ້ອມທຸກທ່ານເນາະ ເຮົາສາມາດນັ່ງກິນອາຫານໄດ້ ຈະເປັນອາຫານບຸບເຟເນາະ ຊີ້ນດາດບຸບເຟທຸກທ່ານ ຊີ້ນດາດບຸບເຟຢູ່ທາງດ້ານໃນ. ໂອ້ ນີ້ແສງກຳລັງງາມເນາະ ຊ່ຳນີ້ພໍດີງາມ. ມານັ່ງກິນອາຫານກັນໄດ້ເນາະ ເຊັກອິນຢູ່ນີ້ໄດ້. ບັນຍາກາດ ອັນນີ້ມັນແລ້ວເລີຍ. ຄຶກຄື້ນເນາະທຸກທ່ານເນາະ. ໂອ້ ອັນນີ້ຈະເປັນແບບຮ້ານອາຫານແບບນັ່ງກິນເປັນຈຸ້ມ ເປັນຊີ້ນດາດເນາະ. ແມ່ນຈຸ້ມເນາະ ບໍ່ແມ່ນຊີ້ນດາດ ຈຸ້ມ. ກໍຈະມີແບບນີ້ເນາະ ເພິ່ນຈະມີນັກທ່ອງທ່ຽວເຂົາມາຈອງກິນແຫຼະເນາະ ເຂົາໜ້າຈະຈອງອອນລາຍທຸກທ່ານ ຈະມີເພິ່ນ. ຄຶກຄື້ນຢູ່ເນາະ. ໂອ້ ບັນຍາກາດຄຶກຄື້ນຂະໜາດເລີຍ. ຢູ່ເທິງຫັ້ນກໍເປັນຫ້າໂຕະເນາະ ໂຕະນັ່ງແບບຊັ້ນສອງ ໂຕະຊັ້ນສອງ ຊົມກິນອາຫານຄືກັນຢູ່ເທິງ. ຈະມີ ຊັ້ນສອງ ແລ້ວກໍຊັ້ນລຸ່ມນະ ແລ້ວກໍຈະຢູ່ເດີ່ນນີ້ເນາະທຸກທ່ານ. ມານັ່ງຖ່າຍຮູບຈັ່ງຊີ້ ມາກິນອາຫານເປັນຈຸ່ມເນາະ ຈຸ່ມ ໜ້າຈະເປັນຈຸ່ມແບບສຸກີ້ນະທຸກທ່ານ ຈຸ່ມເສຊວນຫັ້ນນະເນາະ ປະມານນີ້. ຄົນຫຼາຍຄຶກຄື້ນຂະໜາດເລີຍເນາະ. ທຸກທ່ານເນາະ ຄລິບໂຕນີ້ກໍຖືວ່າຂໍອະນຸຍາດຈົບຄລິບປະມານນີ້ເດີທຸກທ່ານ. ດຽວຈະມີຄລິບໜຶ່ງເນາະ ລົງຊ່ອງໜຶ່ງຕ່າງຫາກເນາະ ຊ່ອງຫຼັກເດີ ຢາກຝາກໄປຕິດຕາມເນາະ. ອັນນີ້ກໍຈະຖ່າຍທຸກທ່ານມາເບິ່ງປະມານນີ້ເນາະ ເຮັດເປັນສອງຄລິບເນາະ ຢ້ານມັນດົນ ໃຊ້ເວລາຫຼາຍນາທີເນາະ ກໍເລີຍວ່າຕ້ອງໄດ້ແບ່ງເປັນສອງຄລິບເດີທຸກທ່ານເນາະ. ພົບພໍ້ກັນໃໝ່ໃນຄລິບໜ້າ ກ່າວຄຳວ່າສະບາຍດີ.